ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ພວກເຈົ້າຍັງຈື່ຢູ່ບໍ່ວ່າ ມີໜຸ່ມຂອນແກ່ນຄົນໜຶ່ງ ເຊິ່ງລາວເອງກໍໄດ້ອອກມາວິພາກວິຈານ ແລະກໍອອກມາດ່າໃສ່ຄົນລາວນີ້ເປັນການໃຫຍ່. ລາວດ່າເກືອບວ່າ ໂອ້ ໜັກເດ້ທ່ານຜູ້ຊົມ, ຕາມທີ່ຂ້າພະເຈົ້າສັງເກດເບິ່ງ ດ່າເຖິງພວກໂຄດເຫງົ້າສັກກະລາດເຊື້ອວົງຕະກຸນ, ບອກວ່າລາວເປັນແນວນັ້ນແນວນີ້, ລາວຂີ້ຂ້າຕາຂາວ ໂຄດພໍ່ໂຄດແມ່. ໂອ້ຍ ບໍ່ໄດ້ຫຍັງເລີຍ ອັນລາວດ່ານະ. ຂ້າພະເຈົ້າຟັງແລ້ວຂົນຫົວລຸກເລີຍ ຂ້າພະເຈົ້າຟັງ. ແລະລ່າສຸດນີ້ລາວກໍອອກມາສັ່ງຫ້າມຄົນໄທຫຼາຍໆຄົນ ບອກວ່າບໍ່ໃຫ້ເປັນຍາດຕິພີ່ນ້ອງ, ບໍ່ໃຫ້ຕິດຕໍ່ພົວພັນກັບຄົນລາວ ແລະກໍບໍ່ໃຫ້ອັນຈ້າງຄົນລາວນີ້ ອັນເຮັດວຽກຢູ່ໃນຮ້ານອາຫານອີ່ຫຍັງຕ່າງໆນະ ທີ່ເປັນກິດຈະການຂອງຄົນໄທນະ. ລາວໄດ້ອອກມາປະກາດຫ້າມ. ພ້ອມກັນນັ້ນ ລາວກໍຍັງໄດ້ອອກມາປະກາດວ່າ ຄົນໄທນັ້ນບໍ່ຕ້ອງການເປັນຍາດຕິພີ່ນ້ອງ ຫຼືວ່າບໍ່ຕ້ອງການຕິດຕໍ່ສື່ສານ ຫຼືວ່າຕິດຕໍ່ພົວພັນກັບຄົນລາວແຕ່ຢ່າງໃດ. ລາວສັ່ງຫ້າມແນວນັ້ນ. ຂ້າພະເຈົ້າຟັງແລ້ວກໍ ໂອ້ ບໍ່ຈັກແນວຊິເວົ້າ, ແລ້ວຂ້າພະເຈົ້າເອງກໍບໍ່ຈັກແນວຊິຕອບໂຕ້ກັບ ແລ້ວກໍບໍ່ຈັກແນວຊິດ່າລາວເຊັ່ນດຽວກັນເດ້. ເພາະວ່າຄຳດ່າຂອງລາວນີ້ ໂອ້ ມັນສຸດໆເລີຍເດ້. ຫາຄຳດ່າກວ່ານີ້ບໍ່ມີອີກແລ້ວ ຕາມທີ່ຂ້າພະເຈົ້າຟັງນີ້. ກໍເລີຍວ່າ ອັນບໍ່ຮູ້ຈັກຊິຕອບໂຕ້ລາວແນວໃດ, ບໍ່ຮູ້ຈັກຊິດ່າລາວແນວໃດ, ວ່າດ່າໄປແລ້ວໃຫ້ລາວເຈັບນັ້ນນະ. ອັນນີ້ຂ້າພະເຈົ້າກໍບໍ່ຮູ້ຈັກແທ້ໆ ທ່ານຜູ້ຊົມ. ແຕ່ວ່າການສະແດງປະຕິກິລິຍາ ການສະແດງອອກຂອງລາວນັ້ນ ມັນກໍໄດ້ສ່ອງແສງໃຫ້ເຫັນເຖິງຫຼາຍໆດ້ານເດ້ທ່ານຜູ້ຊົມ. ມັນສ່ອງແສງໃຫ້ເຫັນເຖິງລະດັບວັດທະນະທຳ, ຄວາມຮູ້, ຄວາມສາມາດ, ຄົນທີ່ມີອັນຄຸນສົມບັດອີ່ຫຍັງຕ່າງໆນັ້ນ, ແລ້ວກໍສະແດງໃຫ້ເຫັນເຖິງວ່າ ອັນລະບົບການສຶກສາຂອງໄທນັ້ນ ມັນບອກສອນໃນລັກສະນະແບບນີ້, ມັນປູກຝັງຈິດສຳນຶກຂອງຄົນໄທໃນລັກສະນະແບບນີ້. ບໍ່ເວັ້ນແມ້ແຕ່ຄົນໄທທີ່ຢູ່ໃນຝັ່ງອີສານນີ້ນະ ເຊິ່ງມີສາຍພົວພັນທີ່ໃກ້ຊິດທີ່ສຸດກັບຄົນລາວພວກເຮົານີ້ນະ, ເຂົາເຈົ້າກໍຍັງສາມາດອອກມາກ່າວໂຈມຕີ, ອອກມາປ້ອຍ, ອອກມາດ່າຄົນລາວໄດ້ເຖິງຂະໜາດນີ້ ທ່ານຜູ້ຊົມ. ແລະກໍມີອັນສື່ໂຊຊຽວມີເດຍ ທັງຄົນໄທຄົນລາວຫຼາຍໆຄົນນັ້ນ ກໍໄດ້ອອກມາວິພາກວິຈານລາວກັບເຊັ່ນດຽວກັນໄດ໋. ບໍ່ສະເພາະແຕ່ວ່າລາວນັ້ນອອກມາວິພາກວິຈານ, ອອກມາໂຕ້ຖຽງ, ອອກມາດ່າຄົນລາວ, ແຕ່ວ່າຄົນລາວເອງກໍໄດ້ມີການວິພາກວິຈານລາວກັບເຊັ່ນດຽວກັນ. ແຕ່ວ່າທີ່ສຳຄັນໄປກວ່ານັ້ນ ມັນມີກະແສຕີກັບຈາກຄົນໄທດ້ວຍກັນ. ມີຄົນໄທຫຼາຍໆຄົນທີ່ຂ້າພະເຈົ້າສັງເກດເຫັນໃນໂລກໂຊຊຽວມີເດຍປັດຈຸບັນນີ້ ກໍໄດ້ເລີ່ມອອກມາຕີກັບ ຫຼືວ່າໂຈມຕີກັບອັນໜຸ່ມຂອນແກ່ນຄົນນີ້ໄປເປັນທີ່ຮຽບຮ້ອຍແລ້ວ. ຫຼາຍໆຄົນກໍໄດ້ອອກມາໂຈມຕີ ແລະກໍສະແດງຄວາມຄິດເຫັນຕ່າງໆນານາ ແລະຫຼາຍຄົນກໍໄດ້ອອກມາສະແດງຄວາມຄິດເຫັນຄັດຄ້ານຕໍ່ແນວຄິດ ແລະກໍການກະທຳຂອງລາວທີ່ອອກມາກ່າວໂຈມຕີ, ອອກມາປ້ອຍມາດ່າຄົນລາວ, ດູຖູກຢຽບຫຍ້ຳຄົນລາວສາລະພັດນັ້ນ. ຄົນໄທຫຼາຍໆຄົນອີ່ນີ້ ຂ້າພະເຈົ້າກໍຂໍຊົມເຊີຍໄດ້ວ່າ ບໍ່ເຫັນດີເຫັນງາມກັບແນວຄິດການກະທຳ ແລະກໍການປ້ອຍການດ່າຂອງຄົນລາວ, ການປ້ອຍການດ່າຂອງລາວນະ, ໂອ້ ຂໍໂທດເນາະ, ການປ້ອຍການດ່າຂອງລາວທີ່ລາວດ່າຄົນລາວນະ ສາລະພັດສາລະເພ ດ່າແບບສາດເສຍເທເສຍນັ້ນນະ. ອັນນີ້ຂ້າພະເຈົ້າສັງເກດເຫັນໂຊຊຽວມີເດຍຂອງໄທຫຼາຍໆຄົນ ມີທັງພາກປະຊາຊົນ, ພາກວິຊາການນັ້ນ ກໍໄດ້ເລີ່ມອອກມາສະແດງຄວາມບໍ່ພໍໃຈຕໍ່ໜຸ່ມຂອນແກ່ນຄົນນີ້ແດ່ແລ້ວ ທ່ານຜູ້ຊົມ. ແລະຂ້າພະເຈົ້າຄິດວ່າໜຸ່ມຂອນແກ່ນຄົນນີ້ກໍໜ້າຈະອັນຄາດການ ຫຼືວ່າຄາດເດົາຜິດພາດໄປເຊັ່ນດຽວກັນ. ເພາະການອອກມາປ້ອຍມາດ່າ, ການອອກມາດ້ອຍຄ່າຄົນລາວຂອງລາວນັ້ນ, ລາວຄິດວ່າມັນໜ້າຈະສົ່ງຜົນດີກັບປະເທດໄທ ແລ້ວກໍໜ້າຈະສົ່ງຜົນດີກັບໂຕຂອງລາວເອງ, ໜ້າຈະໄດ້ຮັບການຍ້ອງຍໍສັນລະເສີນຈາກຄົນໄທເປັນຈຳນວນຫຼາຍ ຫຼືວ່າເປັນວົງກວ້າງ. ແຕ່ຜິດຄາດ ທ່ານຜູ້ຊົມ, ຄົນໄທຈຳນວນບໍ່ໜ້ອຍທີ່ບໍ່ເຫັນດີເຫັນງາມກັບການກະທຳຂອງໜຸ່ມຂອນແກ່ນຄົນນີ້ ດັ່ງທີ່ມັນໄດ້ສະແດງໃຫ້ພວກເຮົາເຫັນ, ບໍ່ວ່າຈະເປັນປະຊາຊົນໄທ ຫຼືວ່າໂລກໂຊຊຽວມີເດຍຂອງໄທຫຼາຍໆຄົນ, ລວມທັງນັກວິຊາການຄົນໄທຫຼາຍໆຄົນ ບໍ່ເຫັນດີເຫັນງາມກັບການອອກມາເຄື່ອນໄຫວຂອງໜຸ່ມຂອນແກ່ນຄົນນີ້. ງານນີ້ຂ້າພະເຈົ້າຄິດວ່າລາວໜ້າຈະອັບອາຍຂາຍຂີ້ໜ້າ ແລະກໍໜ້າຈະໜ້າຫງາຍໄປຫຼາຍເຕີບ ທ່ານຜູ້ຊົມ. ອັນນີ້ການອອກມາສະແດງປະຕິກິລິຍາທ່າທາງຂອງໜຸ່ມຂອນແກ່ນຄົນນີ້ນັ້ນ ມັນໄດ້ສະແດງໃຫ້ພວກເຮົາເຫັນເຖິງສັນດານນິໄສຂອງຄົນໄທບາງສ່ວນ ທີ່ມັກດູຖູກຢຽບຫຍ້ຳ ຫຼືວ່າມັກດ້ອຍຄ່າປະເທດອື່ນ, ໂດຍສະເພາະແມ່ນປະເທດເພື່ອນບ້ານຢ່າງປະເທດລາວເປັນຕົ້ນ. ເຊິ່ງຍາມໃດເວລາໃດນັ້ນ ມີຄົນໄທຈຳນວນບໍ່ໜ້ອຍເນາະ ທີ່ພະຍາຍາມອອກມາສະແດງປະຕິກິລິຍາ ແລະກໍພະຍາຍາມໃຊ້ຄຳເວົ້າດູຖູກຢຽບຫຍ້ຳປະເທດລາວມາໂດຍຕະຫຼອດ ວ່າປະເທດລາວເປັນແນວນັ້ນເປັນແນວນີ້ ແລະກໍໃນທ້າຍທີ່ສຸດແລ້ວ ຄົນໄທຫຼາຍໆຄົນກໍບໍ່ໄດ້ເຫັນດີເຫັນງາມກັບການກະທຳຂອງກຸ່ມຄົນເຫຼົ່ານີ້ແຕ່ຢ່າງໃດ. ອັນນັ້ນ ຂ້າພະເຈົ້າກໍຂໍຍ້ອງຍໍຊົມເຊີຍກັບກຸ່ມຄົນໄທທີ່ບໍ່ສະແດງຄວາມເຫັນດີເຫັນງາມກັບການກະທຳຂອງຄົນໄທຈຳນວນໜຶ່ງທີ່ມັກດ້ອຍຄ່າ ທີ່ມັກດູຖູກຢຽບຫຍາມຄົນໃນປະເທດເພື່ອນບ້ານ ໂດຍສະເພາະແມ່ນຄົນລາວ ຈົນເຖິງຂັ້ນວ່າຄົນໄທດ້ວຍກັນເອງອົດບໍ່ລົນທົນບໍ່ໄດ້ວ່າ ເປັນຫຍັງຕ້ອງຕັດຂາດການພົວພັນກັບລາວ ເປັນຫຍັງຄົນໃນພາກອີສານນີ້ຕ້ອງບໍ່ຢາກເປັນຍາດຕິພີ່ນ້ອງກັບລາວ ແລະກໍຫຼາຍໆຄົນກໍໄດ້ສະແດງອອກມາວ່າ ຄວາມຈິງແລ້ວນັ້ນ ຄົນໃນພາກອີສານນີ້ມັນກໍເປັນຄົນໄທນັ້ນແຫຼະ ເປັນຄົນທີ່ໄດ້ຮັບສັນຊາດໄທ ແຕ່ວ່າມີເຊື້ອຊາດລາວ ມີບັນພະບຸລຸດລາວ ເຫັນບໍ່ ມັນເປັນລັກສະນະແບບຊັ້ນ ຄືໃນຊ່ອງສະກາຍບໍ ຫຼືວ່າຊ່ອງອື່ນໆ ເຂົາກໍໄດ້ສະແດງອອກມາຢ່າງຊັດເຈນວ່າ ຄົນໃນພາກອີສານນັ້ນເປັນຄົນເຊື້ອຊາດລາວ ເປັນບັນພະບຸລຸດລາວຢູ່ແລ້ວ ເຫັນບໍ່? ແຕ່ວ່າເຂົາເອີ້ນວ່າຖືກໄທນັ້ນ ອີ່ຫຍັງເຂົາເອີ້ນວ່າຍຶດເອົາເປັນຫົວເມືອງຂຶ້ນ ແລ້ວກໍເອົາໄປປົກຄອງ ແລ້ວກໍຄົນໃນພາກອີສານນັ້ນກໍໄດ້ສັນຊາດໄທ. ອັນນີ້ມັນກໍບໍ່ແປກດອກທ່ານຜູ້ຊົມ ເພາະວ່າໃນແຕ່ລະຍຸກແຕ່ລະສະໄໝນັ້ນ ເວົ້າເລື່ອງອານາເຂດ ເລື່ອງການຂະຫຍາຍດິນແດນ ເລື່ອງການເສຍດິນແດນນີ້ ມັນກໍເກີດຂຶ້ນມາໂດຍຕະຫຼອດ ນັບຕັ້ງແຕ່ເກີດມີອີ່ຫຍັງເຂົາເອີ້ນວ່າອານາຈັກນັ້ນແຫຼະທ່ານຜູ້ຊົມ. ແຕ່ວ່າຂ້າພະເຈົ້າກໍຫວັງຢ່າງຍິ່ງວ່າໃນອະນາຄົດຕໍ່ໄປນີ້ກໍໜ້າຈະບໍ່ມີການອອກມາສະແດງປະຕິກິລິຍາການດູຖູກຢຽບຫຍາມ ການດ້ອຍຄ່າປະເທດເພື່ອນບ້ານໃນລັກສະນະແບບນີ້ ດັ່ງທີ່ໜຸ່ມຂອນແກ່ນກຳລັງເຮັດຢູ່ໃນປັດຈຸບັນນີ້ທ່ານຜູ້ຊົມ. ແລະເຮົາກໍຕ້ອງຕິດຕາມຮັບຊົມຮັບຟັງນຳກັນຕໍ່ໄປວ່າ ລາວຍັງຈະອອກມາສະແດງປະຕິກິລິຍາດູຖູກຢຽບຫຍາມດ້ອຍຄ່າ ຫຼືວ່າປ້ອຍດ່າປະເທດເພື່ອນບ້ານຫຼືບໍ່ທ່ານຜູ້ຊົມ. ອັນນີ້ເຮົາກໍຕ້ອງລໍຖ້າຕິດຕາມຮັບຊົມຮັບຟັງນຳກັນລອງເບິ່ງ ຫຼັງຈາກທີ່ຖືກກະແສຕີກັບຈາກສື່ໂຊຊຽວມີເດຍຂອງໄທນຳກັນແລ້ວ ລາວຈະສະແດງປະຕິກິລິຍາອອກມາແນວໃດທ່ານຜູ້ຊົມ. ແຕ່ວ່າທີ່ແນ່ໆ ຂ້າພະເຈົ້າຄິດວ່າການອອກມາສ້າງຄອນເທັນ ການອອກມາສ້າງອີ່ຫຍັງເຂົາເອີ້ນວ່າເນື້ອຫາສາລະກ່ຽວກັບໂລກໂຊຊຽວມີເດຍລະຫວ່າງລາວກັບໄທນີ້ ພວກເຮົາໜ້າຈະສ້າງຄອນເທັນ ຫຼືວ່າສ້າງເນື້ອຫາສາລະທີ່ມັນສ້າງສັນ ແລະກໍສ້າງບັນຍາກາດ ຫຼືວ່າສ້າງບັນຍາກາດຫັ້ນແຫຼະ ເພື່ອເອື້ອອຳນວຍໃຫ້ແກ່ການລົງທຶນ ການຮ່ວມມືລະຫວ່າງສອງປະເທດນີ້ໜ້າຈະດີກວ່າ ໃຫ້ມັນສາມາດຮັດແໜ້ນຄວາມສຳພັນ ຄວາມສາມັກຄີລະຫວ່າງລາວກັບໄທນີ້ຈະດີກວ່າ. ບໍ່ຢາກໃຫ້ມັນມີການສ້າງຄອນເທັນ ສ້າງເນື້ອຫາສາລະທີ່ມີລັກສະນະສ້າງຄວາມຂັດແຍ່ງ ແລະກໍກໍ່ໃຫ້ເກີດຄວາມແຕກແຍກລະຫວ່າງສອງປະເທດນີ້. ມັນບໍ່ມີປະເທດໃດຈະໄດ້ຮັບຜົນປະໂຫຍດຈາກຄວາມຂັດແຍ່ງ ແລະກໍຈາກຄວາມແຕກແຍກດັ່ງກ່າວນັ້ນ. ອັນນັ້ນ ຂ້າພະເຈົ້າຫວັງຢ່າງຍິ່ງວ່າໃນອະນາຄົດນີ້ ພວກເຮົາໜ້າຈະບໍ່ເຫັນຄອນເທັນຂີ້ເຫຍື້ອໃນລັກສະນະແບບນີ້ທ່ານຜູ້ຊົມ. ແລະຂ້າພະເຈົ້າເອງກໍເຊັ່ນດຽວກັນ, ຂ້າພະເຈົ້າກໍພະຍາຍາມສ້າງຄອນເທັນທີ່ພະຍາຍາມມີຄວາມເປັນກາງມາໂດຍຕະຫຼອດ. ເມື່ອເວລາຂ້າພະເຈົ້າວິພາກວິຈານອີ່ຫຍັງກ່ຽວກັບປະເທດໄທ ຫຼືວ່າຄົນໄທນັ້ນ, ຂ້າພະເຈົ້າຈະບໍ່ວິພາກວິຈານແບບເໝົາລວມ. ຂ້າພະເຈົ້າຈະວິພາກວິຈານ ຫຼືວ່າລະບຸສະເພາະເຈາະຈົງສຳລັບບຸກຄົນ ຫຼືວ່າຊ່ອງໆນັ້ນໄປເລີຍ ເພື່ອວ່າບໍ່ໃຫ້ມັນເກີດຄວາມຜິດຂ້ອງ ຕ້ອງຖຽງກັນ ຫຼືວ່າແຕະຕ້ອງກ່ຽວກັບການພົວພັນ ຫຼືວ່າສາຍພົວພັນທາງດ້ານການເມືອງ ກໍຄືໃນລະດັບປະຊາຊົນລະຫວ່າງສອງປະເທດນັ້ນ. ອັນນັ້ນຂ້າພະເຈົ້າກໍພະຍາຍາມລະວັງທີ່ສຸດ. ຖ້າວ່າມັນໜັກໄປກວ່ານັ້ນເນາະ ຂ້າພະເຈົ້າກໍໄດ້ຮຽກຮ້ອງໄປຍັງພາກສ່ວນທີ່ກ່ຽວຂ້ອງນັ້ນ ໃຫ້ເຂົ້າມາແກ້ໄຂສະຖານະການທີ່ມັນກຳລັງເກີດຂຶ້ນ ທີ່ມັນກຳລັງເກີດອີ່ຫຍັງເກາະ ວາທະກຳທີ່ມັນປະທະກັນລະຫວ່າງປະຊາຊົນຂອງສອງປະເທດນັ້ນ. ອັນນັ້ນຄືສິ່ງທີ່ຂ້າພະເຈົ້າເຮັດໄດ້. ຂ້າພະເຈົ້າຈະບໍ່ເວົ້າເໝົາລວມວ່າ ປະເທດໄທມັນເປັນແນວນັ້ນເປັນແນວນີ້, ຄົນໄທມັນເປັນແນວນັ້ນເປັນແນວນີ້, ຄົນລາວມັນເປັນແນວນັ້ນເປັນແນວນີ້. ອັນນັ້ນມັນເວົ້າບໍ່ໄດ້ເນາະ, ມັນເວົ້າບໍ່ໄດ້. ເພາະຢ່າລືມວ່າຄົນແຕ່ລະປະເທດນະ, ບໍ່ວ່າຈະເປັນຄົນໄທ, ຄົນລາວ ຫຼືຄົນປະເທດໃດກໍແລ້ວແຕ່ເນາະ, ມັນມີທັງຄົນດີຄົນບໍ່ດີ. ສຳຄັນຢູ່ບ່ອນວ່າເຮົາຕ້ອງສະໜັບສະໜູນ ແລະກໍສົ່ງເສີມຄົນດີ, ສະໜັບສະໜູນ ແລະກໍສົ່ງເສີມຜູ້ທີ່ສ້າງຄອນເທັນ ຫຼືວ່າບັນດາຢູທູບເບີ ພວກຄຣີເອເຕີທີ່ສ້າງຄອນເທັນດີໆຫັ້ນນະ, ໃຫ້ຊ່ວຍກັນເຜີຍແຜ່ເນື້ອຫາສາລະດີໆນີ້ ໃຫ້ຄົນສອງຝັ່ງແມ່ນ້ຳຂອງນີ້ນະ ຮັບຮູ້ ແລະກໍຮູ້ສຶກໄດ້ວ່າ ລາວກັບໄທນີ້ ມັນເປັນປະເທດເພື່ອນບ້ານ, ເປັນປະເທດບ້ານພີ່ເມືອງນ້ອງ, ເປັນປະເທດບ້ານໃກ້ເຮືອນຄຽງກັນ, ສາມາດຊ່ວຍເຫຼືອເພິ່ງພາອາໄສເຊິ່ງກັນແລະກັນໄດ້. ອັນນັ້ນມັນໜ້າຈະດີກວ່າເນາະ, ດີກວ່າທີ່ຈະໄປສ້າງຄອນເທັນຂີ້ເຫຍື້ອ ແລ້ວກໍພະຍາຍາມຂະຫຍາຍເນື້ອຫາສາລະທີ່ບໍ່ເປັນປະໂຫຍດ ແລ້ວກໍສ້າງຄວາມຂັດແຍ່ງໃຫ້ ໃຫ້ກັບສອງປະເທດນີ້ ໂອ້ ຂ້າພະເຈົ້າເຫັນແລ້ວກໍເຈັບຫົວເດ້. ດັ່ງທີ່ໜຸ່ມຂອນແກ່ນຄົນນີ້ພະຍາຍາມວິພາກວິຈານ ແລ້ວກໍດ້ອຍຄ່າຄົນລາວ ແລ້ວກໍດ້ອຍຄ່າປະເທດລາວນີ້ນະ. ເບິ່ງໜ້າຕາຂອງລາວນະກໍບໍ່ດີຢູ່ແລ້ວໃດ ແຖມຄຳເວົ້ານີ້ຍັງສົກກະປົກ ຍັງບໍ່ດີອີກ. ນັ້ນ ມັນສະແດງໃຫ້ເຫັນເຖິງກິລິຍາມາລະຍາດ ດັ່ງທີ່ສຸພາສິດລາວບົ່ງບອກວ່າ ພາສາບົ່ງບອກຊາດ ມາລະຍາດບົ່ງບອກຕະກູນຫັ້ນນະ. ອັນນັ້ນມັນໜ້າຈະເໝາະກັບໜຸ່ມຄົນນີ້ຫຼາຍທີ່ສຸດ ທ່ານຜູ້ຊົມ. ພໍ່ແມ່ຂອງລາວນີ້ໜ້າຈະບອກສອນມາບໍ່ດີ ຫຼືວ່າລາວອາດຈະໄດ້ຮັບການຖ່າຍທອດ ລາວອາດຈະໄດ້ຮັບການສິດສອນຈາກສະຖາບັນການສຶກສາ ລາວອາດຈະໄດ້ຮັບການປູກຝັງຈິດສຳນຶກໃຫ້ຄິດກັບຄົນລາວໃນລັກສະນະແບບນີ້ກໍເປັນໄປໄດ້. ອັນນັ້ນຄືສິ່ງທີ່ຂ້າພະເຈົ້າຢາກເວົ້າ ຢາກເລົ່າ ແລະກໍຢາກແລກປ່ຽນກັບບັນດາທ່ານຜູ້ຊົມໃຫ້ໄດ້ຮັບຊົມຮັບຟັງນຳກັນໃນວິດີໂອນີ້ ທ່ານຜູ້ຊົມ. ແຕ່ຈັ່ງໃດກໍຢ່າເນາະ ຂ້າພະເຈົ້າຂໍຮຽກຮ້ອງມາອີກເທື່ອໜຶ່ງວ່າ ໃຫ້ຢູທູບເບີ ຫຼືວ່ານັກສ້າງຄອນເທັນ ບໍ່ວ່າຈະເປັນທັງລາວທັງໄທນີ້ ພະຍາຍາມຫຼີກລ່ຽງການສ້າງຄອນເທັນທີ່ເປັນຄອນເທັນຂີ້ເຫຍື້ອ ແລະກໍເປັນຄອນເທັນທີ່ມີລັກສະນະຈະສ້າງຄວາມຂັດແຍ່ງລະຫວ່າງສອງປະເທດນີ້ໃຫ້ຫຼາຍທີ່ສຸດເທົ່າທີ່ຈະເປັນໄປໄດ້. ແລະກໍຫວັງຢ່າງຍິ່ງວ່າຄອນເທັນທີ່ຂ້າພະເຈົ້າສ້າງໄປນີ້ ມັນຈະເປັນປະໂຫຍດໃຫ້ແກ່ປະຊາຊົນສອງຝັ່ງແມ່ນ້ຳຂອງນີ້ ໄດ້ຮັບຮູ້ ແລະກໍໄດ້ເຂົ້າໃຈກ່ຽວກັບເຈດຕະນາລົມຂອງຊ່ອງຂ້າພະເຈົ້າ ໃນການໂຄສະນາເຜີຍແຜ່ຂໍ້ມູນຂ່າວສານຜ່ານຊ່ອງຢູທູບຂອງຂ້າພະເຈົ້ານີ້ດ້ວຍເຊັ່ນດຽວກັນ ທ່ານຜູ້ຊົມ. ແລະກໍຂ້າພະເຈົ້າຢາກບອກອີກຢ່າງໜຶ່ງວ່າ ລະຫວ່າງປະເທດລາວກັບປະເທດໄທນີ້ນະ ຫຼາຍໆຄົນກໍບອກວ່າປະເທດລາວປະເທດໄທນີ້ເປັນປະເທດເພື່ອນບ້ານ ຫຼາຍໆຄົນກໍບອກວ່າປະເທດລາວປະເທດໄທນີ້ເປັນປະເທດບ້ານພີ່ເມືອງນ້ອງເນາະ. ເຫັນບໍ່ ທັດສະນະຄວາມຄິດເຫັນມັນກໍແຕກຕ່າງກັນໄປ. ແຕ່ວ່າສິ່ງໜຶ່ງທີ່ປະຕິເສດບໍ່ໄດ້ ຄືລະຫວ່າງລາວກັບໄທນີ້ນະ ເວລາເຮົາເວົ້າຈາພາທີ ເວລາເຮົາເວົ້າຈາສົນທະນາກັນນີ້ນະ ພວກເຮົາສາມາດສື່ສານກັນໄດ້ໂດຍທີ່ບໍ່ຕ້ອງໃຊ້ລ່າມແປພາສາ. ພວກເຮົາສາມາດເວົ້າຈາກັນໄດ້ໂດຍຕົງ ເຂົ້າໃຈກັນໄດ້ໂດຍຕົງ. ເຫັນບໍ່? ມີແຕ່ສອງປະເທດພວກເຮົາເທົ່ານັ້ນ ທີ່ສາມາດສື່ສານກັນໄດ້ແບບບໍ່ຕ້ອງໃຊ້ລ່າມແປພາສາ, ເວົ້າກັນຮູ້ເລື່ອງ, ເຫັນບໍ່? ມັນເປັນລັກສະນະແບບຊັ້ນ. ເພາະສະນັ້ນ ຫຼາຍໆຄົນກໍບອກວ່າປະເທດລາວກັບປະເທດໄທນີ້ເປັນບ້ານພີ່ເມືອງນ້ອງເນາະ, ບໍ່ແມ່ນບ້ານໃກ້ເຮືອນຄຽງ. ແຕ່ວ່າຫຼາຍໆຄົນກໍບອກວ່າ ໂອ້ຍ ບໍ່ແມ່ນບ້ານພີ່ເມືອງນ້ອງ, ມັນເປັນບ້ານໃກ້ເຮືອນຄຽງ, ເປັນປະເທດເພື່ອນບ້ານ. ອັນນີ້ກໍແລ້ວແຕ່ເນາະ, ແຕ່ຢາກບອກໃຫ້ຮູ້ວ່າ ລາວກັບໄທນີ້ເວົ້າກັນລົມກັນໂດຍທີ່ບໍ່ໃຊ້ລ່າມແປພາສາເດ້. ນີ້ ເຫັນບໍ່? ນັ້ນມັນກໍສະແດງໃຫ້ພວກເຮົາເຫັນວ່າ ອີ່ຫຍັງເຂົາເອີ້ນວ່າ ບໍ່ວ່າຈະເປັນບັນພະບຸລຸດລາວ ບໍ່ວ່າຈະເປັນອີ່ຫຍັງເຂົາເອີ້ນວ່າ ຄວາມໃກ້ຊິດຕິດແທດກັນທາງດ້ານເຜົ່າພັນ, ຄວາມໃກ້ຊິດຕິດແທດກັນທາງດ້ານສາຍເລືອດນີ້ນະ, ບໍ່ວ່າຈະເປັນບັນພະບຸລຸດອີ່ຫຍັງຕ່າງໆນີ້ ມັນກໍຊັດເຈນແຫຼະເນາະ. ມັນອະທິບາຍໜ້ອຍໆກໍໜ້າຈະຮູ້ແລ້ວວ່າເຮົາເປັນແນວໃດນະ. ເຖິງແມ່ນວ່າຄົນໄທບາງສ່ວນຈະປະຕິເສດວ່າ ເອີ ເຮົາບໍ່ແມ່ນແນວນັ້ນແນວນີ້ກໍແລ້ວແຕ່, ເຖິງແມ່ນວ່າຄົນລາວບາງສ່ວນປະຕິເສດວ່າເຮົາບໍ່ແມ່ນແນວນັ້ນແນວນີ້ກໍແລ້ວແຕ່ເນາະ, ແຕ່ວ່າເຂົາເອີ້ນວ່າພຶດຕິກຳການກະທຳ, ການເຄື່ອນໄຫວອີ່ຫຍັງຕ່າງໆ, ຫຼັກຖານອີ່ຫຍັງຕ່າງໆ ມັນກໍບົ່ງບອກວ່າ ເອີ ເຮົາເປັນແບບຊີ້ເນາະ, ເຮົາປະຕິເສດບໍ່ໄດ້. ອັນນັ້ນຄືສິ່ງໜຶ່ງທີ່ຂ້າພະເຈົ້າຢາກເວົ້າ ຢາກບອກໃຫ້ບັນດາທ່ານຜູ້ຊົມໄດ້ຮັບຮູ້ ແລະກໍເຂົ້າໃຈນຳກັນໃນວິດີໂອນີ້ ທ່ານຜູ້ຊົມ. ອີກສິ່ງໜຶ່ງ ເຖິງແມ່ນວ່າພວກເຮົາຈະມີລະບອບການປົກຄອງທີ່ແຕກຕ່າງກັນຫຼາຍປານໃດກໍຕາມ, ແຕ່ວ່າພວກເຮົາກໍຍັງສາມາດສະແຫວງຫາຈຸດຢືນຮ່ວມກັນໄດ້, ສະແຫວງຫາຈຸດທີ່ສາມາດຮ່ວມມືກັນໄດ້ ແລະກໍຕ່າງຝ່າຍຕ່າງມີຜົນປະໂຫຍດຮ່ວມກັນໄດ້ເຊັ່ນດຽວກັນ ທ່ານຜູ້ຊົມ. ພວກເຮົາຄວນຍຸຕິ ຫຼືວ່າຄວນປະຈຸດທີ່ມີຂໍ້ຜິດພາດ, ຈຸດທີ່ພວກເຮົາບໍ່ເຫັນດີເຫັນງາມຮ່ວມກັນນັ້ນ ພວກເຮົາຄວນປະມັນໄວ້ກ່ອນເນາະ. ພວກເຮົາຄວນເອົາຈຸດທີ່ພວກເຮົາເຫັນດີເຫັນງາມຮ່ວມກັນນັ້ນ ມາເປັນຈຸດແຂງໃນການຮ່ວມມືນຳກັນ, ມັນຈະເປັນການດີກວ່າ ທ່ານຜູ້ຊົມ. ສະບາຍດີ.